ສະບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້ ທາງໂທລະພາບແຫ່ງຊາດລາວ. ລາຍການຂອງພວກເຮົາອອກອາກາດໃນທຸກໆວັນພະຫັດ ແລະ ວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ທາງລາຍການຂອງພວກເຮົາໄດ້ນຳເອົາກິດຈະກຳຕ່າງໆ ແລະ ການເຄື່ອນໄຫວຂອງວຽກງານຂອງຄົນພິການມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໃນໄລຍະທຳອິດຈະພາທ່ານໄປຊົມຂ່າວກອງປະຊຸມປະສານງານຂະແໜງການວຽກງານຂອງຄົນພິການ, ຕໍ່ດ້ວຍຂ່າວການຝຶກອົບຮົມໃນຫົວຂໍ້ ການສ້າງຄວາມເຂົ້າໃຈກັບຄວາມເປັນພິການທາງດ້ານສະຕິປັນຍາ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຮັບຊົມຈາກທາງລາຍການ. ກອງປະຊຸມປະສານງານຂະແໜງການວຽກງານຂອງຄົນພິການ ໃນວັນທີ 27 ກຸມພາ ປີ 2018 ນີ້ ໄດ້ມີການຈັດກອງປະຊຸມປະສານງານວຽກງານຂະແໜງການຂອງຄົນພິການ ຢູ່ທີ່ເຮືອນຮັບແຂກກະຊວງແຮງງານ ແລະ ສະຫວັດດີການສັງຄົມ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ແສງອະລຸນ ຫຼວງລາດ ຮອງຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ, ທ່ານ ເບີນົວ ຄູຕູລີເອີ ຫົວໜ້າອົງການເພື່ອມະນຸດສະທຳ, ໂດຍການເຂົ້າຮ່ວມຫຼາຍພາກສ່ວນ ເປັນຕົ້ນ ອົງການເຄືອຂ່າຍຂອງຄົນພິການ, ອົງການຈັດຕັ້ງທາງສັງຄົມ ແລະ ຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສາກົນທີ່ບໍ່ຂຶ້ນກັບລັດຖະບານ ແລະ ບັນດາກະຊວງທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນເວທີໃຫ້ບັນດາອົງການຈັດຕັ້ງທາງສັງຄົມ ໄດ້ແລກປ່ຽນຂໍ້ມູນຂ່າວສານທີ່ກ່ຽວພັນເຖິງວຽກງານການພັດທະນາການມີສ່ວນຮ່ວມຂອງຄົນພິການຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮ່ວມປະສານສົມທົບໃນການຈັດຕັ້ງປະຕິບັດເພື່ອປັບປຸງການມີສ່ວນຮ່ວມຂອງຄົນພິການໃນບັນດາໂຄງການພັດທະນາຕ່າງໆ ແລະ ເປັນການຕິດຕາມຄວາມຄືບໜ້າໃນການກະກຽມກອງປະຊຸມປຶກສາຫາລືວຽກງານຂອງຄົນພິການຄັ້ງທີ 3 ປີ 2018 ນີ້ ເພື່ອເປີດໂອກາດ ແລະ ເສີມຂະຫຍາຍການສ້າງຄວາມເຂັ້ມແຂງລະຫວ່າງຂະແໜງການທີ່ກ່ຽວຂ້ອງ ລະຫວ່າງພາກລັດ, ອົງການຈັດຕັ້ງທາງສັງຄົມ ແລະ ຄູ່ຮ່ວມພັດທະນາ. ແລະ ຕໍ່ຈາກນັ້ນຕອນບ່າຍຂອງວັນດຽວກັນນັ້ນ ກໍໄດ້ມີການຈັດກອງປະຊຸມເຄືອຂ່າຍວຽກງານຂອງຄົນພິການ ໂດຍການເປັນປະທານຂອງທ່ານ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ. ເຂົ້າຮ່ວມກອງປະຊຸມໂດຍແມ່ນເຄືອຂ່າຍອົງການຈັດຕັ້ງຂອງຄົນພິການ. ໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອແລກປ່ຽນຂໍ້ມູນຂ່າວສານລະຫວ່າງແຕ່ລະສະມາຄົມ ແລະ ອີກຢ່າງໜຶ່ງກໍເພື່ອກະກຽມກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການຄັ້ງທີ 3 ປີ 2018 ນີ້. ໃນວັນທີ 1 ຫາວັນທີ 2 ມີນາ ປີ 2018 ນີ້ ໄດ້ມີການຈັດຝຶກອົບຮົມໃນຫົວຂໍ້ການສ້າງຄວາມເຂົ້າໃຈກັບຄວາມເປັນພິການທາງດ້ານສະຕິປັນຍາ ຈັດຂຶ້ນຢູ່ທີ່ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ແສງອະລຸນ ຫຼວງລາດ ຮອງຫົວໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ ຂຶ້ນກ່າວປະກອບຄຳຄິດຄຳເຫັນ ພ້ອມທັງກ່າວເປີດພິທີການຝຶກອົບຮົມ. ນັກສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມແມ່ນພໍ່ແມ່ຜູ້ປົກຄອງຜູ້ພິການທາງສະຕິປັນຍາ, ຄູອາຈານທີ່ມາຈາກໂຮງຮຽນສຶກສາຮຽນຮ່ວມ, ພະແນກແຮງງານ ແລະ ສະຫວັດດີການສັງຄົມ, ສະມາຄົມຄົນພິການແຫ່ງຊາດລາວ, ສະມາຄົມເພື່ອຄົນອໍທິສຕິກ ແລະ ຄະນະບໍລິຫານງານຂອງໜ່ວຍງານພິການທາງສະໝອງ ແລະ ປັນຍາ. ການຈັດຝຶກອົບຮົມແມ່ນເພື່ອສ້າງຄວາມເຂົ້າໃຈກ່ຽວກັບຄວາມເປັນພິການທາງສະຕິປັນຍາ ໃຫ້ກັບນັກສຳມະນາກອນທີ່ເຂົ້າຮ່ວມ ຂຶ້ນນຳສະເໜີພະຍາດທາງສະໝອງແຕ່ລະຊະນິດ ໂດຍທ່ານ ດຣ. ບຸນໂຮມ ກັນທະວົງ ຫົວໜ້າພະແນກສຸຂະພາບຈິດ ໂຮງໝໍມະໂຫສົດ. ໃນນັ້ນເພິ່ນໄດ້ໃຫ້ຮັບຮູ້ເຖິງພະຍາດສະໝອງ, ພະຍາດອໍທິສຕິກ, ພະຍາດດາວຊິນໂດມ ແລະ ການປະຕິບັດວິໄນທາງບວກສຳລັບເດັກ ຫຼື ຜູ້ເປັນພະຍາດເຫຼົ່ານີ້ ແລະ ພ້ອມກັນນັ້ນກໍໄດ້ມີການປຶກສາຫາລືໃນວິທີທາງແກ້ໄຂການຮັກສາປິ່ນປົວ, ວິທີປ້ອງກັນທີ່ຈະພາໃຫ້ເກີດພະຍາດເຫຼົ່ານີ້. ຕໍ່ຈາກນັ້ນ ທ່ານນາງ ດຣ. ມະນີວອນ ທິແກ້ວ ຊ່ຽວຊານການປິ່ນປົວທາງດ້ານສຸຂະພາບຈິດ ໄດ້ຂຶ້ນນຳສະເໜີກ່ຽວກັບຄວາມພິການທາງປັນຍາ ແມ່ນມີສາເຫດຍ້ອນຫຍັງ, ປັດໄຈສ່ຽງ, ປະເພດຄວາມເປັນພິການທາງປັນຍາ, ສັນຍານ ແລະ ອາການຂອງຄວາມພິການທາງປັນຍາ ແລະ ວິທີການລ້ຽງລູກແບບໃໝ່. ການຝຶກອົບຮົມໄດ້ດຳເນີນໄປເປັນເວລາ 2 ວັນ ແລະ ໄດ້ສຳເລັດຕາມເປົ້າໝາຍທີ່ໄດ້ວາງໄວ້. ໄປພັກຊົມສິ່ງທີ່ໜ້າສົນໃຈ ແລ້ວມາເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ຄົມຄົນພິການແຫ່ງຊາດລາວໄດ້ມີການບໍລິການລົດຮັບສົ່ງຄົນພິການ ທີ່ໄດ້ຮັບການສະໜັບສະໜູນໂດຍໂຄງການສິດທິໃນການເຄື່ອນໄຫວໄປມາຂອງຄົນພິການ, ອີງຕາມການມີສ່ວນຮ່ວມລະຫວ່າງສູນສີລົມສຳລັບຄົນພິການຕາ ແລະ ສະຖາບັນພັດທະນາຄົນພິການເກົາຫຼີ ໄດ້ສະໜັບສະໜູນ ແລະ ສ້າງຄວາມເຂັ້ມແຂງໃຫ້ກັບສະມາຄົມຄົນພິການແຫ່ງຊາດລາວ. ລົດຮັບສົ່ງຄົນພິການເປີດໃຫ້ການບໍລິການໄລຍະເລີ່ມວັນຈັນເຖິງວັນສຸກ ເວລາ 8 ໂມງ ຫາ 16 ໂມງແລງ ຕາມໂມງລາຊະການ. ການຮັບສົ່ງແມ່ນສີ່ຕົວເມືອງພາຍໃນນະຄອນຫຼວງວຽງຈັນ, ຈະບໍລິການສະເພາະຄົນພິການກັບຜູ້ຊ່ວຍຄົນພິການເທົ່ານັ້ນ. ທ່ານໃດຖ້າຫາກສົນໃຈສາມາດເອີ້ນລົດຮັບສົ່ງຄົນພິການໄດ້. ສ່ວນຄ່າບໍລິການແມ່ນຕິດຕໍ່ສອບຖາມໄດ້ທີ່ເບີໂທ 030 5016777 ເພື່ອຄວາມສະດວກສະບາຍ ແລະ ປອດໄພໃນການເດີນທາງຂອງຄົນພິການ. ໄປຈະພາທ່ານໄປຊົມຂ່າວກອງປະຊຸມເຄືອຂ່າຍອົງການຈັດຕັ້ງຂອງຄົນພິການ, ຕໍ່ດ້ວຍຂ່າວກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການຄັ້ງທີ 3 ປີ 2018. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນວັນທີ 27 ເດືອນມີນາ ປີ 2018 ນີ້ ໄດ້ມີການຈັດກອງປະຊຸມເຄືອຂ່າຍອົງການຈັດຕັ້ງຄົນພິການ ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງອົງການເຄືອຂ່າຍຂອງຄົນພິການໃນນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ມີການປຶກສາຫາລືກ່ຽວກັບການລາຍງານຄວາມຄືບໜ້າການຈັດກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການຄັ້ງທີ 3 ປີ 2018 ທີ່ຈະໄດ້ຈັດຂຶ້ນຢູ່ທີ່ຫໍປະຊຸມແຫ່ງຊາດ. ໃນນັ້ນກໍໄດ້ກະກຽມກ່ຽວກັບປະຫວັດຫຍໍ້ຂອງແຕ່ລະສະມາຄົມທີ່ເປັນເຄືອຂ່າຍອົງການຈັດຕັ້ງຂອງຄົນພິການ, ການລາຍງານຜົນງານຕ່າງໆທີ່ພົ້ນເດັ່ນຂອງຄົນພິການ, ເປັນຕົ້ນການມີສ່ວນຮ່ວມໃນການເຮັດກິດຈະກຳ ເຊັ່ນ ວຽກງານການກິລາ, ວຽກງານການສຶກສາ, ວຽກງານການພັດທະນາເສດຖະກິດສັງຄົມ ແລະ ອື່ນໆ ເພື່ອກຽມນຳສະເໜີໃນກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການໃນຫົວຂໍ້ ເຮັດໃຫ້ການສຶກສາ ແລະ ການຈ້າງງານແບບມີສ່ວນຮ່ວມໃຫ້ປາກົດຜົນເປັນຈິງ. ກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການຄັ້ງທີ 3 ປີ 2018 ໃນວັນທີ 28 ມີນາ ປີ 2018 ນີ້ ໄດ້ມີການຈັດກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການຄັ້ງທີ 3 ປີ 2018 ໄດ້ຈັດຂຶ້ນຢູ່ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງທ່ານ ຄຳປິງ ແສນຕານນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ, ທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ, ທ່ານ ເບີນົວ ກູຕູລີເອີ ອຳນວຍການອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ. ຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ແມ່ນມາຈາກຫຼາຍພາກສ່ວນ ເປັນຕົ້ນ ບັນດາອົງການຈັດຕັ້ງເຄືອຂ່າຍຂອງຄົນພິການ, ການເຂົ້າຮ່ວມຕາງໜ້າກະຊວງທີ່ກ່ຽວຂ້ອງ ເຊັ່ນ ກະຊວງສຶກສາທິການ ແລະ ກິລາ, ຕາງໜ້າສະພາການຄ້າ ແລະ ອຸດສາຫະກຳ, ຕາງໜ້າອົງການຈັດຕັ້ງສາກົນ, ສະຖານທູດ. ກອງປະຊຸມປຶກສາຫາລືກ່ຽວກັບວຽກງານຂອງຄົນພິການຄັ້ງທີ 3 ບໍ່ໄດ້ຈັດເປັນເວລາ 5 ປີແລ້ວ. ດັ່ງນັ້ນ, ໃນການຈັດກອງປະຊຸມໃນຄັ້ງນີ້ ແມ່ນຈະສຸມໃສ່ສອງຂົງເຂດຫຼັກ, ຊຶ່ງປະກອບມີການສຶກສາແບບມີສ່ວນຮ່ວມ ແລະ ການຈ້າງງານແບບມີສ່ວນຮ່ວມ. ສອງຂົງເຂດຫຼັກນີ້ເປັນຫົວຂໍ້ສຳລັບກອງປະຊຸມດັ່ງກ່າວ. ຈຸດປະສົງຂອງກອງປະຊຸມແມ່ນເພື່ອເປັນເວທີໃຫ້ແກ່ພາກລັດ, ອົງການຈັດຕັ້ງທາງສັງຄົມ, ຄູ່ຮ່ວມພັດທະນາ ສາມາດແລກປ່ຽນການປະຕິບັດງານທີ່ດີ. ກິດ ກ່ຽວກັບການມີສ່ວນຮ່ວມຂອງຄົນພິການໃນຂະບວນການພັດທະນາ ເພື່ອສົນທະນາປຶກສາຫາລືກ່ຽວກັບການພັດທະນາແບບມີສ່ວນຮ່ວມຂອງຄົນພິການໃນ ສປປ ລາວ ທີ່ສອດຄ່ອງກັບສົນທິສັນຍາສາກົນວ່າດ້ວຍຄົນພິການ ແລະ ຍຸດທະສາດອິນຊອນ ວຽກງານພັດທະນາຄົນພິການຂົງເຂດອາຊີປາຊີຟິກ 2013 ຫາ 2022 ລວມທັງເປົ້າໝາຍການພັດທະນາແບບຍືນຍົງ ແລະ ພ້ອມກັນນັ້ນກໍຈະໄດ້ສະເໜີຄວາມຄືບໜ້າກ່ຽວກັບນະໂຍບາຍຍຸດທະສາດແຜນປະຕິບັດງານແຫ່ງຊາດເພື່ອຄົນພິການ ປີ 2017 ຫາ ປີ 2025. ແຂກທີ່ເຂົ້າຮ່ວມກອງປະຊຸມໄດ້ຮັບຟັງການນຳສະເໜີບົດສັງລວມກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງບັນດາອົງການຈັດຕັ້ງຂອງຄົນພິການ, ໜຶ່ງ ທາງດ້ານການຈັດຕັ້ງຂອງຕົນເອງ, ສອງ ບັນດາກິດຈະກຳຕ່າງໆ ເຊັ່ນ ດ້ານການສຶກສາ, ກິລາ, ການປັບປຸງຊີວິດການເປັນຢູ່ ແລະ ອື່ນໆ. ສະເໜີຜົນສຳເລັດ, ສິ່ງທ້າທາຍ ແລະ ທິດທາງແກ້ໄຂໃນຕໍ່ໜ້າ. ຂຶ້ນນຳສະເໜີໂດຍທ່ານ ພອນແກ້ວ ລັດຕະນະວົງ ຮອງປະທານສະມາຄົມຄົນພິການແຫ່ງຊາດລາວ. ຕໍ່ຈາກນັ້ນກໍໄດ້ຮັບຟັງການນຳສະເໜີບົດກ່ຽວກັບການສ້າງນະໂຍບາຍ ແລະ ນິຕິກຳຕ່າງໆ, ການປະສານງານກັບຂະແໜງການຕ່າງໆ, ສະເໜີເຖິງຜົນສຳເລັດ. ນຳສະເໜີໂດຍທ່ານ ແສງອະລຸນ ຫຼວງລາດ ຮອງຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ. ຕໍ່ຈາກນັ້ນ, ທ່ານ ເບີນົວ ກູຕູລີເອີ ອຳນວຍການອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມປະຈຳ ສປປ ລາວ ໄດ້ຂຶ້ນນຳສະເໜີບົດກ່ຽວກັບພາລະບົດບາດວຽກງານການປະຕິບັດງານຂອງອົງການ ແລະ ອົງການທີ່ບໍ່ສັງກັດລັດຖະບານ. ຕໍ່ຈາກນີ້, ແຂກທີ່ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບຂະບວນການສ້າງຕັ້ງສະມາຄົມ, ນຳສະເໜີໂດຍຕາງໜ້າກະຊວງພາຍໃນ. ຕໍ່ຈາກນັ້ນກໍໄດ້ມີການແບ່ງກຸ່ມຄົ້ນຄວ້າ ໂດຍແບ່ງເປັນສອງຂະແໜງຫຼັກ ເຊັ່ນ ຂະແໜງການສຶກສາ ແລະ ຂະແໜງການມີວຽກເຮັດງານທຳ ຫຼື ການຈ້າງງານ. ແຕ່ລະກຸ່ມໄດ້ພາກັນຄົ້ນຄວ້າປຶກສາຫາລືນຳກັນ. ຫຼັງຈາກນັ້ນ, ຕາງໜ້າຂອງແຕ່ລະກຸ່ມກໍໄດ້ຂຶ້ນນຳສະເໜີຜົນໃນການລະດົມຄວາມຄິດຄວາມເຫັນ, ວິທີທາງແກ້ໄຂຕ່າງໆ ເພື່ອໃຫ້ຄົນພິການເຂົ້າຮ່ວມໃນວຽກງານການສຶກສາ ແລະ ການຈ້າງງານ. ພາຍໃນງານກອງປະຊຸມໄດ້ມີການຈັດວາງສະແດງສິນຄ້າຜະລິດຕະພັນທີ່ຜະລິດດ້ວຍສີມືຂອງຄົນພິການອີກດ້ວຍ. ໄປພັກຊົມສິ່ງທີ່ໜ້າສົນໃຈ ແລ້ວມາເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ສະມາຄົມຄົນພິການແຫ່ງຊາດລາວໄດ້ມີການບໍລິການລົດຮັບສົ່ງຄົນພິການ ທີ່ໄດ້ຮັບການສະໜັບສະໜູນໂດຍໂຄງການສິດທິໃນການເຄື່ອນໄຫວໄປມາຂອງຄົນພິການ, ອີງຕາມການມີສ່ວນຮ່ວມລະຫວ່າງສູນສີລົມສຳລັບຄົນພິການຕາ ແລະ ສະຖາບັນພັດທະນາຄົນພິການເກົາຫຼີ ໄດ້ສະໜັບສະໜູນ ແລະ ສ້າງຄວາມເຂັ້ມແຂງໃຫ້ກັບສະມາຄົມຄົນພິການແຫ່ງຊາດລາວ. ລົດຮັບສົ່ງຄົນພິການເປີດໃຫ້ການບໍລິການໄລຍະເລີ່ມວັນຈັນເຖິງວັນສຸກ ເວລາ 8 ໂມງ ຫາ 16 ໂມງແລງ ຕາມໂມງລາຊະການ. ການຮັບສົ່ງແມ່ນສີ່ຕົວເມືອງພາຍໃນນະຄອນຫຼວງວຽງຈັນ, ຈະບໍລິການສະເພາະຄົນພິການກັບຜູ້ຊ່ວຍຄົນພິການເທົ່ານັ້ນ. ທ່ານໃດຖ້າຫາກສົນໃຈສາມາດເອີ້ນລົດຮັບສົ່ງຄົນພິການໄດ້. ສ່ວນຄ່າບໍລິການແມ່ນຕິດຕໍ່ສອບຖາມໄດ້ທີ່ເບີໂທ 030 5016777 ເພື່ອຄວາມສະດວກສະບາຍ ແລະ ປອດໄພໃນການເດີນທາງຂອງຄົນພິການ. ມາເຂົ້າສູ່ໄລຍະທີສອງຂອງທາງລາຍການ ຈະພາທ່ານໄປຊົມຂ່າວພິທີສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ເດືອນ 3 ຄົບຮອບ 108 ປີ ຈັດຂຶ້ນຢູ່ສູນພັດທະນາແມ່ຍິງພິການລາວ. ເນື້ອໃນລາຍລະອຽດມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນວັນທີ 31 ມີນາ ປີ 2018 ນີ້ ໄດ້ມີພິທີງານສະເຫຼີມສະຫຼອງວັນທີ 8 ມີນາ ວັນແມ່ຍິງສາກົນຄົບຮອບ 108 ປີ ພາຍໃຕ້ຄຳຂວັນທີ່ວ່າ ເຖິງເວລາແລ້ວທີ່ທຸກຄົນຮ່ວມກັນປັບປຸງຊີວິດການເປັນຢູ່ຂອງແມ່ຍິງໃນຕົວເມືອງ ແລະ ຊົນນະບົດໃຫ້ດີຂຶ້ນ. ພິທີງານດັ່ງກ່າວໄດ້ຈັດຂຶ້ນຢູ່ທີ່ສູນພັດທະນາແມ່ຍິງພິການລາວ. ຂຶ້ນກ່າວເປີດພິທີງານໂດຍທ່ານນາງ ຈັນເພັງ ສີວິລາ ອຳນວຍການສູນພັດທະນາແມ່ຍິງພິການລາວ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ແກ່ນ ວໍລະສານ ຮອງເຈົ້າເມືອງຫາດຊາຍຟອງ, ຕາງໜ້າເອກອັກຄະລັດຖະທູດຟີລິບປິນ, ອຸປະທູດອິນໂດເນເຊຍ, ບັນດາອົງການຈັດຕັ້ງທາງສາກົນ, ຄະນະສະຫະພັນແມ່ຍິງນະຄອນຫຼວງວຽງຈັນ, ບັນດາອົງການຈັດຕັ້ງເຄືອຂ່າຍຂອງຄົນພິການ, ສະມາຊິກຄົນພິການ, ອຳນາດການປົກຄອງ, ໂດຍສະເພາະແມ່ນສະມາຊິກພາຍໃນສູນພັດທະນາແມ່ຍິງພິການລາວ, ທີມງານ ແລະ ຄະນະຮ້ານອາຫານລຸ້ງໂລດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ການຈັດງານໃນຄັ້ງນີ້ແມ່ນສູນພັດທະນາແມ່ຍິງພິການລາວ ໂດຍການປະສານສົມທົບຂໍທິດຊີ້ນຳຈາກທ່ານປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ຈຶ່ງໄດ້ຈັດພິທີງານສະເຫຼີມສະຫຼອງວັນທີ 8 ມີນາ ຄົບຮອບ 108 ປີນີ້ຂຶ້ນ ເພື່ອການຊຸກຍູ້ໃຫ້ກຳລັງໃຈແກ່ແມ່ຍິງພິການທີ່ມາຈາກສະມາຄົມຕ່າງໆ ມີໂອກາດພົບປະມ່ວນຊື່ນ, ເຮັດກິດຈະກຳຮ່ວມກັນ ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງສະມາຊິກແມ່ຍິງພາຍໃນສູນກັບບັນດາອົງການຈັດຕັ້ງສະຫະພັນແມ່ຍິງ, ກໍຄືອົງການຈັດຕັ້ງທາງສັງຄົມ ແລະ ອົງການຈັດຕັ້ງທາງສາກົນຕ່າງໆ ແລະ ໃນການຈັດງານໃນຄັ້ງນີ້ແມ່ນມີຫຼາຍກິດຈະກຳ ເປັນຕົ້ນການວາງສະແດງສິນຄ້າຂອງອົງການຈັດຕັ້ງຕ່າງໆ, ການແຂ່ງຂັນກິລາເປຕັງ, ການສະແດງສິລະປະວັນນະຄະດີຂອງສະມາຄົມຕ່າງໆ ແລະ ການສະແດງສິລະປະວັນນະຄະດີຂອງສູນພັດທະນາແມ່ຍິງພິການລາວ. ນອກຈາກນັ້ນ, ທ່ານອຳນວຍການສູນພັດທະນາແມ່ຍິງພິການລາວ ໄດ້ຂຶ້ນຮັບເອົາທຶນສະໜັບສະໜູນເຂົ້າໃນວຽກງານບໍລິຫານພາຍໃນສູນຈາກທ່ານຫົວໜ້າຮ້ານອາຫານລຸ້ງໂລດ. ພ້ອມກັນນັ້ນ, ເພິ່ນກໍຍັງໄດ້ສະໜັບສະໜູນລ້ຽງອາຫານທ່ຽງໃຫ້ແກ່ຜູ້ເຂົ້າຮ່ວມງານໃນຄັ້ງນີ້. ຕໍ່ຈາກນັ້ນ, ທ່ານອຳນວຍການມະຫາວິທະຍາໄລເຄວດຄໍເລດ ໄດ້ໃຫ້ທຶນການສຶກສາສູນພັດທະນາແມ່ຍິງພິການລາວອີກດ້ວຍ. ໄປພັກຊົມສິ່ງທີ່ໜ້າສົນໃຈ ແລ້ວມາເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ສະມາຄົມຄົນພິການແຫ່ງຊາດລາວ ໄດ້ມີການບໍລິການລົດຮັບສົ່ງຄົນພິການ ທີ່ໄດ້ຮັບການສະໜັບສະໜູນໂດຍໂຄງການສິດທິໃນການເຄື່ອນໄຫວໄປມາຂອງຄົນພິການ, ອີງຕາມການມີສ່ວນຮ່ວມລະຫວ່າງສູນສີລົມສຳລັບຄົນພິການຕາ ແລະ ສະຖາບັນພັດທະນາຄົນພິການເກົາຫຼີ, ໄດ້ສະໜັບສະໜູນ ແລະ ສ້າງຄວາມເຂັ້ມແຂງໃຫ້ກັບສະມາຄົມຄົນພິການແຫ່ງຊາດລາວ. ລົດຮັບສົ່ງຄົນພິການເປີດໃຫ້ການບໍລິການໄລຍະເລີ່ມວັນຈັນເຖິງວັນສຸກ ເວລາ 8 ໂມງຫາ 16 ໂມງແລງ ຕາມໂມງລາຊະການ. ການຮັບສົ່ງແມ່ນສີ່ຕົວເມືອງພາຍໃນນະຄອນຫຼວງວຽງຈັນ, ຈະບໍລິການສະເພາະຄົນພິການກັບຜູ້ຊ່ວຍຄົນພິການເທົ່ານັ້ນ. ທ່ານໃດຖ້າຫາກສົນໃຈສາມາດເອີ້ນລົດຮັບສົ່ງຄົນພິການໄດ້. ສ່ວນຄ່າບໍລິການແມ່ນຕິດຕໍ່ສອບຖາມໄດ້ທີ່ເບີໂທ 030 5016777 ເພື່ອຄວາມສະດວກສະບາຍ ແລະ ປອດໄພໃນການເດີນທາງຂອງຄົນພິການ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມສຽງສຳລັບຄົນພິການ ແລະ ກໍຢາກໃຫ້ທ່ານຜູ້ຊົມໄດ້ຮັບຮູ້ເຖິງຄວາມຮູ້ສຶກພໍ່ແມ່ຜູ້ປົກຄອງທີ່ມີລູກເປັນຄົນອອທິສຕິກ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຊົມຈາກທາງລາຍການ. ຂໍຂອບໃຈເນາະ ສະມາຄົມຄົນພິການແຫ່ງຊາດທີ່ວ່າໃຫ້ໂອກາດມາສຳພາດຂ້າພະເຈົ້າເນາະ. ຂ້າພະເຈົ້າຊື່ວ່າ ວຽງຊຳ ອິນດາວົງ ເປັນແມ່ຂອງເດັກນ້ອຍອອທິສຕິກ. ດຽວນີ້ລາວອາຍຸ 11 ປີແລ້ວເນາະ ແລ້ວປັດຈຸບັນເອື້ອຍເປັນຜູ້ບໍລິຫານງານຂອງສະມາຄົມເພື່ອຄົນອອທິສຕິກ. ເຈົ້າ, ຄັນຖາມຄວາມຮູ້ສຶກທີ່ມາເຮັດວຽກໂຕນີ້ ກໍຮູ້ສຶກພູມໃຈທີ່ສຸດເນາະ ເພາະວ່າສຳລັບເອື້ອຍເນາະ ທີ່ມີລູກເປັນອອທິສຕິກ ເຮົາເປັນແມ່ຜູ້ໜຶ່ງຫັ້ນນະ ໄດ້ມີໂອກາດມາສ້າງ ມາພັດທະນາວຽກງານນີ້ ກໍມັນເຮັດໃຫ້ຊີວິດຂອງເຮົາມີຄວາມໝາຍຂຶ້ນ ໃຫ້ຮູ້ສຶກວ່າການທີ່ມີລູກເປັນອອທິສຕິກ ກໍບໍ່ໄດ້ເປັນສິ່ງທີ່ວ່າຮ້າຍແຮງສະເໝີໄປ. ເຮົາສາມາດເຮັດໃນສິ່ງທີ່ດີໄດ້ຫັ້ນນະ. ລາວເກີດມາເພື່ອໃຫ້ຊ່ວຍໃຫ້ເອື້ອຍໄດ້ເຮັດໃນສິ່ງທີ່ດີ. ເອື້ອຍພູມໃຈທີ່ສຸດທີ່ໄດ້ມາຢູ່ໃນຈຸດນີ້ ໄດ້ມາມີໂອກາດຊ່ວຍເຫຼືອພໍ່ແມ່ຜູ້ອື່ນ ໃຫ້ຍ່າງໄປໃນເສັ້ນທາງດຽວກັນນີ້ດ້ວຍຄວາມສຸກ. ເຊິ່ງວ່າມັນບໍ່ແມ່ນແຕ່ຄວາມພູມໃຈເນາະ, ມັນເປັນຄວາມສຸກທີ່ວ່າໄດ້ເຮັດໃຫ້ຊີວິດຂອງຄົນອື່ນມີການປ່ຽນແປງໄປໃນທາງທີ່ດີ. ໂດຍສະເພາະຖ້າເຮົາພັດທະນາເດັກນ້ອຍອອທິສຕິກຜູ້ໜຶ່ງໄດ້ຫັ້ນນະ, ຄົນທີ່ມີຄວາມສຸກຫັ້ນແມ່ນຄອບຄົວຂອງເຂົາເຈົ້າ, ຄົນອ້ອມຂ້າງ, ພໍ່ເຖົ້າແມ່ເຖົ້າ, ລຸງປ້ານ້າອາ ທຸກຄົນມີຄວາມສຸກກວ່າ. ເຊິ່ງວ່າທີ່ໄດ້ເຫັນເດັກນ້ອຍຜູ້ນັ້ນມີຄວາມສຸກ, ເຊິ່ງຂ້າພະເຈົ້າເຫັນວ່າຈຸດນີ້ເປັນສິ່ງທີ່ປະເສີດທີ່ສຸດຂອງວຽກທີ່ຂ້າພະເຈົ້າເຮັດ. ຄັນຖາມເຖິງຄວາມຕ້ອງການຂອງເຮົາສຳລັບການພັດທະນາວຽກງານບຸກຄົນອອທິສຕິກຢູ່ປະເທດລາວນີ້ກະແມ່ນມີຫຼາຍເນາະ, ເພາະວ່າເຮົາຫາກໍເລີ່ມຕັ້ງ, ເຖິງວ່າເຮົາຊິຕັ້ງໄດ້ມາໄດ້ 5 ປີ, ແຕ່ວ່າອົງການທີ່ເຮັດວຽກງານພັດທະນາຄົນພິການ, ໂດຍສະເພາະຂະແໜງອອທິສຕິກ ຫຼືວ່າພິການສະໝອງນີ້ມີບໍ່ຫຼາຍ. ດັ່ງນັ້ນ ຄວາມຕ້ອງການທາງດ້ານຊ່ຽວຊານສະເພາະທາງ ເຊັ່ນ ຊ່ຽວຊານຝຶກເວົ້າ, ຊ່ຽວຊານກາຍະພາບບຳບັດ, ນັກຈິດຕະເວດ ກະຊ່ຽວຊານສະເພາະດ້ານ ເຮົາບໍ່ມີເລີຍເນາະ. ເຊິ່ງອັນນີ້ແມ່ນເຮົາຕ້ອງການດ່ວນທີ່ສຸດ, ບໍ່ແມ່ນແຕ່ຊ່ຽວຊານຄູການສຶກສາພິເສດເອງ, ຖ້າມີເຮົາກະຊິຊ່ວຍໄດ້ຫຼາຍຫັ້ນນະ. ແລ້ວກະໃນເບື້ອງຂອງການພັດທະນາເດັກນ້ອຍອອທິສຕິກເອງ, ຄວາມເຊື່ອຂອງຂ້າພະເຈົ້າກໍຄືວ່າເຮົາຕ້ອງສ້າງໂອກາດໃຫ້ເຂົາເຈົ້າໄດ້ອອກສູ່ສັງຄົມ ແລ້ວກະໄດ້ໄປມີປະສົບການຫຼາຍໆຢ່າງ, ໄດ້ໃຊ້ຊີວິດຄືກັບເດັກນ້ອຍທົ່ວໄປທີ່ບໍ່ເປັນອອທິສຕິກ, ໄດ້ມີໝູ່ມີຄູ່. ອັນນີ້ຊິເປັນສິ່ງທີ່ຜັກດັນໃຫ້ເຂົາເຈົ້າມີການພັດທະນາດີຂຶ້ນ. ແລ້ວກະໃນສ່ວນຂອງພໍ່ແມ່ ຂ້າພະເຈົ້າກໍຢາກໃຫ້ມີການບໍລິການເບິ່ງລູກເສົາອາທິດ ໃຫ້ພໍ່ແມ່ໄດ້ມີບ່ອນຝາກລູກ ໃຫ້ໄດ້ໄປພັກຜ່ອນ ໃຊ້ເວລາຮ່ວມກັນຕ່າງໆກັບຄອບຄົວ ຫຼືໄປງານຕ່າງໆເນາະ. ກະອັນນີ້ກະແມ່ນ ຄັນຊິແມ່ນໃນດ້ານນະໂຍບາຍ ກະແມ່ນເຮົາກະຢາກເຫັນມີນະໂຍບາຍສົ່ງເສີມຄົນພິການທີ່ໃຫ້ໂອກາດຄົນອອທິສຕິກໄດ້ມີວຽກເຮັດງານທຳ ຫຼືວ່າອາດຈະມີເງິນກ້ອນໜຶ່ງມາສະໜັບສະໜູນຄອບຄົວທີ່ມີລູກເປັນອອທິສຕິກນີ້ ເພາະວ່າມີຄ່າໃຊ້ຈ່າຍສູງຫຼາຍໃນການຝຶກສອນລູກ. ແລ້ວກະໃນເບື້ອງຂອງສັງຄົມເອງ ຂ້າພະເຈົ້າກໍຢາກເຫັນສັງຄົມເປີດໃຈ ຍອມຮັບຄົນອອທິສຕິກໃຫ້ມີສ່ວນຮ່ວມໃນກິດຈະກຳເນາະ, ເຊິ່ງວ່າແນ່ນອນວ່າປີນີ້ ວັນທີ 2 ເມສານີ້ກໍຊິເປັນວັນສະເຫຼີມສະຫຼອງຄົນອອທິສຕິກໂລກ. ແລະ ຂ້າພະເຈົ້າກໍຂໍຢາກເຊີນຊວນສັງຄົມລາວຊ່ວຍເຫຼືອ ບໍ່ວ່າຊິເປັນການບໍລິຈາກວັດຖຸປັດໄຈຕ່າງໆ ບໍ່ວ່າຊິເປັນກຳລັງໃຈໃຫ້ພໍ່ແມ່ເຂົາເຈົ້າເນາະ ອັນເຫັນເດັກນ້ອຍອອທິສຕິກແລ່ນຢູ່ນຳຮ້ານບໍ ຫຼືວ່າໄປກິນເຂົ້າຢູ່ຮ້ານອາຫານ ແລ້ວເຫັນເດັກນ້ອຍແລ່ນໄປແລ່ນມາ ເຕັ້ນໄປເຕັ້ນມາ ພໍ່ແມ່ເວົ້າບໍ່ຟັງຄວາມ ກໍຢ່າຟ້າວໃຈຮ້າຍເນາະ ກໍໃຫ້ໄປຖາມພໍ່ແມ່ເຂົາເຈົ້າກ່ອນວ່າຊິໃຫ້ເຮົາຊ່ອຍຫຍັງໄດ້ບໍ່ ເພາະມັນອາດຈະເປັນການທີ່ພໍ່ແມ່ພະຍາຍາມເອົາລູກອອກໄປສູ່ສັງຄົມ ກໍມີແຕ່ວ່າໃຈເຢັນໆ. ທີ່ຈິງ ຄັນຖາມຈາກຄວາມຮູ້ສຶກສ່ວນໂຕເນາະ ແລ້ວກະແນວທາງຂອງສະມາຄົມໃນປັດຈຸບັນ ກໍແມ່ນເຮົາຢາກສົ່ງເສີມໃຫ້ເດັກນ້ອຍອອທິສຕິກ ແລະ ຄອບຄົວ ໄດ້ອອກສູ່ສັງຄົມເນາະ. ກະສິ່ງທີ່ຢາກຝາກກໍຄືຂໍໃຫ້ສັງຄົມຫັ້ນເປີດໃຈຍອມຮັບ ແລ້ວກະກຽມພ້ອມທີ່ຈະເຫັນອັນເດັກນ້ອຍຂອງເຮົາກັບຄອບຄົວພວກເຮົາຢູ່ໃນກິດຈະກຳຕ່າງໆ ບໍ່ວ່າຊິເປັນການອັນທ່ອງທ່ຽວ ອັນຢ້ຽມຊົມສະຖານທີ່ຕ່າງໆເນາະ ອັນອາດຈະໄປກິນເຂົ້າຢູ່ຮ້ານອາຫານ ອາດຈະໄປລອຍນ້ຳ ຊິເຫັນພວກເຮົາປ້ວນປ່ຽນຢູ່ແຖວນີ້ ກະອັນອາດຈະມີສຽງເນືອງນັນແດ່ ແຕ່ກະຂໍໃຫ້ອັນເປັນກຳລັງໃຈໃຫ້ກັນເນາະ ເພາະວ່າເປັນຂະບວນການຮຽນ ເປັນຂະບວນການສ້າງອັນຄວາມກ້າວໜ້າໃຫ້ບຸກຄົນອອທິສຕິກເນາະ. ຂໍຂອບໃຈ. ເຂົ້າມາເຖິງໄລຍະສຸດທ້າຍຂອງທາງລາຍການ ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຜູ້ພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຕະຫຼອດມາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາ. ມາຮອດນີ້ ວິລະໄຊ ພົນມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຜູ້ພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.